ນ້ຳເຊ ຂ້າມນ້ຳເຊ ນ້ຳເຊເນາະ ອັນນີ້ເນາະ. ໂອ້ ເຮົາລະວ່ານ້ຳພະນັງ. ອ້າຍ ມາບາດນີ້ ໂອ້ ຫຼາຍແທ້ພຸ້ນນະ. ເອົາ ຕັ້ງໃຈຮຽນ ຕັ້ງໃຈຮຽນ. ໂອ້ ຕີນີ້ເນາະ. ໂອ້ ຕີເອົາຫຍັງ? ຕີເອົາເຂົ້າປູກຫວາ? ອໍ ນີ້ພີ່ນ້ອງຍັງເຫັນຢູ່. ໂອ້ ສຽວ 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 ໂອ້ຍ. ໄປທາງໃດ? ໄປບົວລະພາ ໄປອັນບ້ານອັນນັ້ນ ບ້ານອີ່ຫຍັງ? ເອົາ ພີ່ນ້ອງ ດຽວເຮົາມາເບິ່ງວິຖີຊີວິດ ພີ່ນ້ອງ ໜ້າຈະເປັນຊາວບ້ານທ່າໂຈນ ເພິ່ນກຳລັງປັ່ນເຂົ້າ. ປາດໂທ້ ຄືໄດ້ຫຼາຍແທ້ເນາະ. ຄືໄດ້ຫຼາຍຄັກແທ້ ເບິ່ງດູ. ປາດໂທ້ ກອງເຂົ້າ ສຸດຍອດ. ນີ້ ຢູ່ນີ້ບໍ່ມີລົດກ່ຽວທີ່ສາມາດປັ່ນເຂົ້າອອກມາຈາກເປົາໄດ້ ເພິ່ນກະຊິໃຊ້ແຮງງານຄົນກ່ຽວ ແລ້ວກະມາຈ້າງລົດປັ່ນອີກຕ່າງຫາກເນາະ. ເບິ່ງດູຄົນ ໂອ້ ຫຼາຍແທ້ ແຮງງານ ແຮງງານ. ສະບາຍດີ. ໂອ້ໂຫ ອອກແຮງງານລວມບໍ່ນີ້? ບ້ານຫຍັງອັນນີ້? ບ້ານ ແກ້ງທ່າໂຈນບໍ່? ບໍ່ແມ່ນ. ຮະ? ບ້ານແກ້ງມ່ວງ. ບ້ານແກ້ງມ່ວງ. ໂອ້ ຍັງເປັນແກ້ງມ່ວງຢູ່ເນາະ. ໂອ້ ໄດ້ເຂົ້າຫຼາຍແທ້. ຜູ້ໃດເຈົ້າຂອງນານີ້? ຮະ? ຕຸສີເປັນຫຼາຍຄົນແທ້. ໂອ້ຍ ກຳມະກອນຫຼາຍ. ກຳມະກອນຄືຫຼາຍແທ້. ໂອ້ ກໍທຳມະດາແຫຼະເນາະ ມີໄມ້ພາໄມ້ເດ້. ຄົນລະຈັກເງິນນີ້ ຈ້າງມານີ້? ໂອ້ຍ ຄົນໜຶ່ງຕ້ອງ 250,000. ໂອ້ ກ່ຽວມືດຽວເລີຍ. ກ່ຽວມືດຽວລະປັ່ນເລີຍເນາະ. ກ່ຽວໄດ້ ກ່ຽວຫຼາຍມື້ແລ້ວແຫຼະ ຮັກແລ້ວ. ແລ້ວມື້ນີ້ຈັກມື້ລະກ່ຽວນີ້? ໂອ້ ເກືອບເປັນເດືອນແລ້ວບໍ່? ປາດໂທ້ ໄດ້ຫຼາຍແທ້. ໃສ? ຜູ້ຖືໝວກກັນ ປກສ ນະ. ໂອ້ ແມ່ນບໍ່? ໂອ້ ໄດ້ຫຼາຍ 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 ໄດ້ຫຼາຍອີ່ຫຼີ. ອໍ ພໍດີຊິແລ້ວແລ້ວເດ້ນີ້ນະ ໃກ້ຊິແລ້ວແລ້ວ. ແລ້ວຊິມາສະຫຼຸບເບິ່ງເຂົ້າເພິ່ນໄດ້ຈັກເປົາ ຍັດເປັນຍັດເລີຍ. ອໍ ໂຕ ໄດ້ຫຼາຍ ໄດ້ຫຼາຍ ໄດ້ຫຼາຍ. ໂອ້ ຈຸດຕີກໍມີບໍ່ນີ້? ໄມ້ຕີນີ້ເນາະ. ໂອ້ ຕີເອົາຫຍັງ? ຕີເອົາເຂົ້າປູກຫວາ? ອໍ ນີ້ພີ່ນ້ອງຍັງເຫັນຢູ່. ປາດໂຕ ດີ ຕີມື້ນີ້ເຫາະ. ປາດໂຕ ບໍ່ແມ່ນທຳມະດາເດ້ນີ້ ອຸປະກອນການຕີເຂົ້າເນາະ. ກ່ອນຊິມີຈັກປັ່ນນີ້ກະຊິມີໂຕນີ້ລະກ່ອນ. ໂອ້ ໂອ້ ໄດ້ຫຼາຍສົມຄວນພຸ້ນນະ. ໂອ້ ຄັກໆໆໆ ນີ້ ຄວາມສາມັກຄີ. ໂອ້ ນີ້ໃກ້ຊິເບິດແລ້ວ ມັດສຸດທ້າຍ ມັດສຸດທ້າຍ. ບ່າວຕຽ ໂອ້ຍ ໜ້າຈະເອົາເນາະ. ໂອ້ ຊິແລ້ວລະນີ້ ຊິແລ້ວລະ. ໂອ້ຍ ຮຽບຮ້ອຍ. ໂອ້ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ເປົາມັດໜຶ່ງກໍບໍ່ໝົດ. ອໍ ໂຕນີ້ນະ ນີ້ ພໍດີແລ້ວ ມາ. ໂອ້ ຄັກໆໆ ພໍດີແລ້ວ ພໍດີແລ້ວ. ໂຕ ພໍດີແລ້ວເລີຍເນາະ. ພໍດີມາ ພໍດີແລ້ວນີ້ພີ່ນ້ອງ. ດຽວໃຫ້ເບິ່ງອຸປະກອນກ່ອນທີ່ຈະໄດ້ໃຊ້ເຄື່ອງຍົນແບບຊັ້ນ ກະເຄີຍໃຊ້ໂຕນີ້ແຫຼະກ່ອນໝູ່. ແມ່ນບໍ່? ເຈົ້າຕີເປັນບໍ່? ເຈົ້າໃຊ້ເປັນບໍ່ອັນນີ້? ເຄີຍໃຊ້ຢູ່. ເຄີຍໃຊ້ຢູ່ ແຕ່ຕອນນີ້ເດ້ ຕອນນີ້ບໍ່ໃຊ້ແລ້ວ ບໍ່ໃຊ້ແລ້ວເນາະ ມີອັນຕຶດໆ ມັນເບິດສະໄໝມັນແລ້ວ. ໂອ້ ເອົາ ມັນເບິດສະໄໝແລ້ວເນາະ. ໂອ້ ລຽບຮ້ອຍ. ໂຕນັ້ນມື້ກີ້ນີ້ໄດ້ 50 ປາຍເປົາພຸ້ນເດີ. ໂອ້ ພີ່ນ້ອງບ້ານແກ້ງມ່ວງ ນາເພິ່ນ ປາດໂທ້ ເບິ່ງດູ ກອງເຟືອງ ກອງເຟືອງ ຜູ້ກອງເອເລ່ເລີຍ. ກອງເອເລ່ເລີຍພີ່ນ້ອງເບິ່ງ. ປາດໂທ້ ຈັກເປົານີ້? ຮະ? ຍັງບໍ່ທັນນັບ. ຍັງ ໂອ້ ຄືບໍ່ນັບເຮີ້ຍ? ນັບເບິ່ງດູ. ນັບເບິ່ງດູ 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 ໄດ້ຈັກເປົາ? ໂອ້ ໄດ້ຫຼາຍສົມຄວນເລີຍ. ເຂົ້າ ໂດຍ ວ້າ ກອງເອເລ່ເລີຍ. ຈັບທາງນັ້ນລະກຸມທາງນີ້ ມັນບໍ່ລວຍ. ອໍ ແຕ່ຈັກພາສາໃດເພິ່ນນີ້ ເຮົາບໍ່ຮູ້ດອກພີ່ນ້ອງ. ເພາະຊະບໍ່ອາຍ. ອັນນີ້ແຮງແລ້ວແຫຼະ ບໍ່ຕຽມບໍ່ຮູ້ ແຕ່ວ່າ FC ຜູ້ຟັງນີ້ເພິ່ນຊິຮູ້ຢູ່. ເພາະວ່າມີພີ່ນ້ອງທາງຝັ່ງໄທຫຍັງທີ່ເປັນຊົນເຜົ່າລາວເທິງເນາະ ແມ່ນ ພາສາບ້ານເຮົາ ແຕ່ວ່າ ອັນນີ້ຊົນເຜົ່າບລູເດີ ທາງນີ້ເດີ. ບລູ ບລູມະກອງ. ຊົນເຜົ່າບລູ. ຈະວະບໍ່ທາງນີ້ກະ? ຈະວະ ຈະວະ. ບໍ່ແມ່ນຈະໂດຍເນາະ. ຈະໂດຍ ແລ້ວທາງພຸ້ນ ທາງສາລະວັນ. ທາງສາລະວັນ ຈະວະ ແຖວບົວລະພານີ້ກະຈະໂດຍ ຍົມມະລາດ. ເອົາແຕ່ພຸ້ນຈອດ ຊິຄືກັນ ຊິຄືກັນກັບແຖວນາກາຍນີ້ແຫຼະ. ປູດຢູ່ເລີຍນີ້ ເຫັນນີ້. ຕາຍແລ້ວ. ເອົາ ອັນນີ້ກະເປັນພາບບັນຍາກາດການ ປັ້ນເຂົ້າ ຫຼັງຈາກແລ້ວໄຮ່ແລ້ວນາ ລະດູການເກັບກ່ຽວລຽບຮ້ອຍ ກະເບິ່ງກອງເຟືອງ ກອງເອເລ່. ແຕ່ກ່ອນເພິ່ນບໍ່ມີຈັກປັ້ນ ບາດນີ້ເພິ່ນກະຊິໃຊ້ໂຕນີ້ເນາະ. ໄມ້ຟາດເຂົ້ານີ້ ເຄີຍໃຊ້ບໍ່? ເຈົ້າເຄີຍໃຊ້ບໍ່? ໃຊ້ເປັນຢູ່ບໍ່? ໃຊ້ບໍ່ເປັນແລ້ວ ມາ ໃຊ້ບໍ່ເປັນແລ້ວໃດ໋ ລຸ້ນນີ້ໃດ໋. ສະໄໝດຽວນີ້ເຂົາກໍໝົດຍຸກແລ້ວແຫຼະ ມັນມີເຄື່ອງຍົນມາແລ້ວເນາະ. ແມ່ນໆໆ ດຽວໄປເບິ່ງຜົນງານກ່ອນວ່າສະຫຼຸບໄດ້ຈັກເປົາ? ນັບແລ້ວລະບໍ່? ໄດ້ 110. ໂອ້ ໄດ້ 110 ເປົາ ບໍ່ແມ່ນທຳມະດາ. ເອົາ ເປັນກຳລັງໃຈໃຫ້ກັບຊາວນາ ຊາວນາລາວ ໂດຍສະເພາະແມ່ນພີ່ນ້ອງທາງບ້ານແກ້ງມ່ວງເດີ. ຂໍໃຫ້ທຸກຄອບຄົວໄດ້ຮັບເຂົ້ານ້ຳຊຳປາຫຼາຍໆ ເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນ. ໂອ້ ນາເພິ່ນກວ້າງໆ ໃຊ້ຄົນຫຼາຍຂະໜາດ. ໂອເຄ ພີ່ນ້ອງເອີຍ ກັບ ພີ່ນ້ອງຊາຍເພິ່ນຂໍກັບນຳເນາະ. ມາອີ່ຫຍັງເກາະອັນນີ້ນະ? ມາສົ່ງລົດໃຫ້ພໍ່ ມາສົ່ງລົດໃຫ້ພໍ່. ໂດຍ. ລົດມັນເປັນຫຍັງເກາະ? ລົດລາວຈັກກະໂປງຂາດ ມັນຫັກບໍ່ ມັນຫຍັງບໍ່ຮູ້. ແລ້ວປ່ຽນລົດໂດຍສານຄັນນັ້ນໄປແທນບໍ່? ແມ່ນ. ເພິ່ນລົງທ່າແຂກ ຊິຊື້ເຄື່ອງຂຶ້ນມາໃສ່ມື້ແລງ. ບັດນີ້ລາວວ່າຊິກັບໄປພຸ້ນ. ແມ່ນ. ທີແລກວ່າຊິໂທໃຫ້ເຂົາເຈົ້າມາຮັບ ບັດນີ້ບໍ່ມີສັນຍານເນາະ. ແມ່ນ. ບັດນີ້ບໍ່ມີສັນຍານ ບັງເອີນກາຍທາງມາ ພີ່ນ້ອງກໍຊ່ອຍກັນ ຊ່ອຍກັນ. ຄັນຄົນບໍ່ຫຼາຍຢູ່ລົດກໍຊິໄປທ່າແຂກນຳລາວຢູ່. ຄົນເຕັມເລີຍເນາະ. ແມ່ນ. ຄົນເຕັມເລີຍ. ໂອ້ ນ້ອງລະຢູ່ອັນບ້ານນາຕັ້ງໃຈນີ້. ແມ່ນ. ກໍມີແຜນຊິໄປເບິ່ງໂຮງຮຽນບ້ານເຈົ້າຢູ່ ໄປເບິ່ງໂຮງຮຽນບ້ານເຈົ້າຕື່ມ. ເອົາ ຊ່ອຍກັນ ຄົນລາວເຮົາ ຕິດລົດຕິດລາງ ຕິດຕາມຢູ່ເນາະ. ໂດຍ. ໂອ້ ແລ້ວບໍ່ເລີຍເນາະ ນາແຖວນີ້ເນາະ. ແລ້ວບໍ່ແລ້ວ ແລ້ວບໍ່ແລ້ວ. ອັນນີ້ບ້ານທ່າໂຈນແມ່ນບໍ່? ແມ່ນ. ບ້ານທ່າໂຈນ. ເອົາ ພຸ້ນແຫຼະພີ່ນ້ອງ ເດີນທາງໄປຕໍ່ບ້ານກະຈາມ. ດຽວໄປບ້ານກະຈາມ ດຽວເອົາໂຕະຕັ້ງຂຶ້ນນຳອ້າຍກ່ອນເນາະ. ໂດຍ. ແລ້ວຈັ່ງເມືອ. ປາດໂທ້ ໝິ່ນແທ້. ໂອ້ ອໍ ຂົວໂຕນີ້ບໍ່ນີ້? ຖ້າເບິ່ງເອົາ ຂົວໂຕນີ້ເດ້ພີ່ນ້ອງນີ້ ລົງລຸ່ມໄດ້ບໍ່ເຮີ? ລົງລຸ່ມກໍບໍ່ໄດ້ອີກຈຸດນີ້ ຕ້ອງໄດ້ມາທາງນີ້. ໂອ້ ພໍ່ແມ່ເອີຍ. ເຮົາຕ້ອງໄດ້ໄຕ່ໂຕນີ້ລະພີ່ນ້ອງເອີຍ. ນີ້ ຕ້ອງໄດ້ໄຕ່ຂົວໂຕນີ້ລະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເດີ ເສັ້ນທາງສຸດຍອດ. ທ່ຽວຢູ່ເນາະ ລົດເຂົາເຈົ້າທ່ຽວຢູ່ເນາະ ທ່ຽວຢູ່ ໄປໄດ້ຢູ່. ໂອ້ ເອົາ ນ້ອງເພິ່ນວ່າໄປໄດ້ ໄປໄດ້ ເຮົາກໍຊິໄປໄດ້ຄືກັນຫັ້ນແຫຼະ. ເອົາ ໄປພີ່ນ້ອງ ບາດນີ້ລົດເຮົາຕຽມອອກເດີນທາງມາບາດນີ້. ກຳລັງຂຶ້ນມາຈາກນ້ຳພະນັງ. ໂອ້ ແມັກໂຄກຳລັງຈົກເລີຍ. ຖືວ່າຍັງໄປບໍ່ໄດ້ເນາະ ລົດນ້ອຍຍັງໄປບໍ່ໄດ້. ລະວັງເພິ່ນແປງມາກ່ອນ. ລົດຈັກກໍຊິຂີ່ເອົາໃສ່ລົດ ເອົາໃສ່ເຮືອໄປຊັ້ນແຫຼະ. ລົດຈັກແມ່ນໃສ່ເຮືອ. ສາມຄັນ. ລົດຈັກເພິ່ນກໍຊິເອົາຂຶ້ນໄປຊັ້ນຕະຫຼອດ ທຸກຄັນເນາະ ທີ່ເອົາມາເສັ້ນທາງນີ້ ກໍຊິເອົາໃສ່ເຮືອ ແລ້ວກໍພາຍຂ້າມ. ນີ້ຄືນ້ຳພະນັງ. ຂົວນັ້ນມັນເຄີຍເຮັດໃກ້ຊິແລ້ວ ແລ້ວພາຍຸມາ ບໍ່ໜ້າເຊື່ອວ່ານ້ຳຍັງຂຶ້ນຮອດເລີຍ ບໍ່ໜ້າເຊື່ອອີ່ຫຼີ. ແມັກໂຄກຳລັງແປງຢູ່ ແປງເສັ້ນທາງ. ເບິ່ງແມັກໂຄລະພີ່ນ້ອງ ຍັງສ່ຳຫັ້ນ. ໂອ້ ລົມແຮງຂະໜາດເລີຍ. ເບິ່ງລົມພັດເອົາຂີ້ຝຸ່ນມາ ບໍ່ແມ່ນທຳມະດາເນາະ. ເພິ່ນກຳລັງສ້ອມແປງເພື່ອໃຫ້ລົດບັນທຸກໄປໄດ້ ແຕ່ລົດນ້ອຍນີ້ໜ້າຈະໄປຍາກຢູ່. ນ້ຳຍັງແຮງກວ່າຊີ້ນີ້ ບໍ່ກ້າໄປແລ້ວ. ນ້ຳສ່ຳນີ້ບໍ່ກ້າໄປແລ້ວລົດເຮົາ. ກາລະ ນ້ຳລະ ນ້ຳສ່ຳນີ້ລະ ເອັນເອວລະ. ໂອ້ໂຫ ມີແຕ່ລົດໃຫຍ່ໆຊັ້ນລະມາ ພີ່ນ້ອງເອີຍ ລົດດາມໃຫຍ່ໆຫັ້ນແຫຼະ ລົດບັນທຸກໃຫຍ່ໆຫັ້ນ ເພາະວ່າມັນໃສ່ບັກຫັ້ນບໍ່ໄດ້. ດຽວລົດເຮົາຊິເອົາລົງມານີ້ແລ້ວ ເອົາບັກ ເອົາຂີ່ບັກ ເບິ່ງວ່າລາຄາຄັນໜຶ່ງມັນຊິເທົ່າໃດ. ເຂົາເຈົ້າດີໃຈ ຫຼື ເຂົາເຈົ້າເສຍໃຈເນາະ ທີ່ໄດ້ມາເຈີບ່າວຕຽງ. ລົມອີກພີ່ນ້ອງເອີຍ. ດຽວມາສຳພາດເບິ່ງນ້ອງໆນີ້. ສະບາຍດີ. ຮາຍ ຂ້າມໄປໃສນີ້? ຂ້າມໄປໃສ? ຂ້າມເມືອບ້ານພຸ້ນ. ໂອ້ ໄປຮຽນທາງໃດນ້ອງ? ໂອ້ ໂອ້ ໄດ້ຂ້າມໃນນີ້ທຸກມື້ເລີຍ. ເພິ່ນໃຫ້ຂ້າມຟຣີຕິ ນັກຮຽນ? ອໍ ພີ່ນ້ອງອອກມາ ຮຽນຫ້ອງໃດ? ມ.2 ມ.2 ຊື່ຫຍັງ? ແພວາ ແພວາ ແພວັນ ແພວັນ. ໂດຍ. ໂອ້ ທາງນີ້ເດ ຫຼ້າໄດ້ຊື່ຫຍັງ? ບີບີ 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 ຫຼື ເບບີ ມ.ຫຍັງລູກ? ມ.3 ມ.3 ແລ້ວ. ອ້າວ ຜູ້ສາວນ້ອຍທາງນີ້ ໂອ້ ລົມແຮງແທ້. ໂອ້ ມີແຕ່ລົມແຕ່ບໍ່ໄດ້ຄົບແຖວນີ້ເນາະ. ຫ້ອງໃດລະລູກ? ມ. 3 ມ.3 ເບິດແລ້ວ. ໂອ້ ພຸ້ນນະ ມີແຕ່ຄົນເປັນຕາຮັກຕາແພງເບິດ. ອັນນີ້ໄດ້ ມ.ຫຍັງ? ມ.3 ມ.3 ປີໜ້າ ມ.4 ໂອ້ ໄດ້ຂີ່ ຖືວ່າໄດ້ຂ້າມບັສ ໄດ້ຂ້າມອັນລົດໄປຊີ້ຕະຫຼອດເລີຍ. ຈັກໜ້ອຍພຸ້ນບໍ່? ເພິ່ນຊິເອົາເຮືອໃຫຍ່ໆຫັ້ນມາຮັບບໍ່? ຄັນເອົາໃສ່ເຮືອນ້ອຍຢ້ານເນາະ ມັນບໍ່ເບິດກັນນີ້ ມັນຫຼາຍຄົນ ຫຼາຍຄັນອີ່ຫຼີ. ນ້ອງໆເພິ່ນຕຽມໄປຮຽນ ໂຮງຮຽນ ມສ ຫຍັງກໍລູກ? ມສ ສະອາງ. ມສ ສະອາງ. ໂອ້ ໄປຮຽນຢູ່ສະອາງເບິດເລີຍ. ໄປ ດຽວມາເບິ່ງທາງນີ້. ດຽວ EP ນີ້ຕ້ອງຮູ້ແລ້ວວ່າລາຄາລົດໜຶ່ງເທົ່າໃດເນາະ. ດຽວຮອບນີ້ເຮົາຊິໄດ້ຮູ້ລະ. ກຳລັງຊິຂັບ. ເພິ່ນວ່າໂຊເຟີໃໝ່ຕາມມາເອົາ. ເບິ່ງທາງນີ້ກໍເອົາເຮືອ ໃສ່ເຮືອເບິດເນາະ ຈຸດນີ້ນີ້. ອໍ ເພາະວ່ານີ້ເຂົາຂີ່ມາທິດໆເລີຍ ໃຊ່ ເຂົາວ່າເລື່ອງໃຈຊິຂ້າໜ້າເລີຍ ຕາຍເລີຍ. ເອົາ ມາແລ້ວ ມາແລ້ວ ລຸ້ນຂະໜາດເລີຍ ລຸ້ນລະທຶກ ລຸ້ນລະທຶກ. ຄັນມາກ່ອນນີ້ກໍໂຊເຟີໃໝ່ຫວາ? ໂອ້ ໂຊເຟີເກົ່າ ໂຊເຟີເກົ່າເນາະ ອ້າຍໃຫຍ່ນຳໜ້າ. ຄັນງາມໆໃໝ່ໆ ຫຼັງ ໂອ້ ໂອ້ ເອົາແກ່ແນ່ ໂອ້ ໂອ້ ສຽວນະ. ໂອ້ ສຽວ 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 ໂອ້ຍ ລຸ້ນຂະໜາດເລີຍ. ເດັກໃຫຍ່ ໂອ້ ນ້ຳເຂົ້າເລີຍ ແລ້ວ ຊິລອດບໍ່? ໂອ້ຍ ມັນຊິດັບ ແມ່ນແຫຼະ ໄອ້ຫົວ. ໃສ່ແມັກໂຄຢູ່ຫວາ? ໂອ້ ລຽບຮ້ອຍລະ ຢູ່ຫັ້ນລະ. ເອົ້າ ຍັງມາຢູ່. ໂອ້ ດຽວ ໂອ້ຍ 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 ໂອ້ຍ. ໂອ້ ມັນຈະຄວັດແລ້ວມັນບໍ່ນີ້? ໂອ້ ໂດດ ໂດດ ເຊັດ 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 ໂອ້ຍ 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 ໂອ້ ສຽວແຮງ. ໂອ້ ນ້ອງ ໂອ້ ບໍ່ໄດ້ເອົາປາດມາແລ້ວ ເອົາກັບໄດ້ແລ້ວ ໃສ່ເລກຫຍັງ ເອີຍ ໂອ້ ວ້າ ໂຕເພິ່ນຊິຂ້າມມາໄດ້ ໂອ້ໂຫ. ບໍ່ທຳມະດາພີ່ນ້ອງເອີຍ. ອັນຕະລາຍ ອັນຕະລາຍ. ຫຍັບອອກແດ່ລູກ ໃຫ້ລົດເພິ່ນຂຶ້ນມາທາງນີ້ລູກ. ລູກເອີຍ ເອົາລົດຫຍັບເຂົ້າອີກລູກ. ດຽວໃຫ້ລົດເພິ່ນຫຼີກມາທາງນີ້ລູກ. ຫຍັບໄປອີກລູກ ໃຫ້ລົດເພິ່ນຂຶ້ນມາທາງນີ້. ເອົາ ມີຮອດຕິວຕົກທາງ. ຄືມາທາງນີ້ບະ. ໂອ້ຍ ເອົາກັນມາອອກແລ້ວ. ໂອ້ໂຫ ໂອ້ ເບິ່ງຫັກ ຫັກພວງມາໄລ ຫັກຫຼາຍເບິ່ງ. ກັບພວງມາໄລນີ້ແມ່ ກັບລົດນະ. ໂອ້ຍ ໂອ້ຍ ໂອ້ຍ. ໂອ້ຍ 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 ເບິ່ງນ້ອງໆ ໂອ້ ເບິ່ງນ້ອງໆ ກໍມາເບິ່ງເຕັມເລີຍ. ສຽວຂະໜາດ ມາຮອດນີ້ແລ້ວກໍປອດໄພແລ້ວນີ້ ປອດໄພແລ້ວ. ຂຶ້ນມາແດ່ ເອີ ລົດເພິ່ນໄປທາງນັ້ນໄດ້ຢູ່. ຮຽບຮ້ອຍ ລູກໝາກຫຼຸດແລ້ວ ຫັກບໍ່ໄປລະ. ເອົາ ໄປ ບັດນີ້ໄທເຮົາຂ້າມ ບັດນີ້ພີ່ນ້ອງເອີຍ ດຽວເຮົາຂ້າມກ່ອນ. ດຽວໃຫ້ບ່າວຂ້າມກ່ອນເດີ. FC FC FC. ເອີ. ສຽວຂະໜາດພີ່ນ້ອງ. ໄປ ດຽວເຮົາລົງຕໍ່ບັດນີ້ ເອົາລົດບ່າວຕຽງຂ້າມກ່ອນ. ໂອ້ ໄດ້ຂ້າມເທື່ອລະຄັນເດ້ພີ່ນ້ອງເອີຍ ອັນນັ້ນນະ. ໂອ້ ສຽວຫຼາຍ ສຽວຫຼາຍ. ໂອ້ ຊິຂ້າມເບິດບໍ່ນີ້? ຢ່າຟ້າວ ຢ່າຟ້າວກ່ອນ. ໂອ້ ສະບາຍດີ ສະບາຍດີ. ໂອ້ ຫຍຸ້ງຍາກອີ່ຫຼີແຖວນີ້ເນາະພໍ່ເນາະ. ໂອ້ຍ ໂອ້ ນ້ຳມາແຕ່ຫວຽດຫາກະລົງລະນີ້. ໂອ້ ເບິ່ງແດ່ ລົດຄັນນີ້ລູກໝາກຫັກເລີຍ. ຂີ້ຫີນກ້ອນໃຫຍ່ອີ່ຫຼີ. ເບິ່ງນ້ອງໆ ເຂົາເຈົ້າເລີກຮຽນມາພີ່ນ້ອງເອີຍ. ໂດຍ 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 ໂດຍ. ນ້ອງໆ ເພິ່ນກະຕຽມຖ້າ ໜ້າຈະລໍຖ້າບັກນີ້ແຫຼະເນາະ ລໍຖ້າບັກນີ້ແຫຼະ. ໄປ ບັດນີ້ເຮົາຂ້າມກ່ອນ. ໂອ້ ການໄປການມາແຖວນີ້ບໍ່ແມ່ນທຳມະດາເດີພີ່ນ້ອງເອີຍ ຫຍຸ້ງຍາກ. ຄັນວ່າຂົວໂຕນັ້ນແລ້ວນີ້ກະຊິໄຄແດ່. ເບິ່ງລົດແຕ່ລະຄັນທີ່ຈະຂ້າມມານີ້ລະ. ໄປທາງໃດ? ໄປບົວລະພາ ໄປອັນບ້ານອັນນັ້ນ ບ້ານອີ່ຫຍັງ ວັງຫຼວງ. ແຕ່ວ່າໄປສົ່ງເຂົາເຈົ້າຢູ່ ໄປຫາເຂົາເຈົ້າຢູ່ບົວລະພາຊື່ດອກ. ກັບໄປເບິ່ງເຂົາເຈົ້າປົວຕາຟຣີນະ ເຫັນບໍ່ ເຮົາເອົາລົງເຟສນະ ປົວຕາຟຣີ ມື້ສຸດທ້າຍພີ່ນ້ອງ ມື້ນີ້ຫາ. ໂອ້ຍ ເບິ່ງລູກຫຼານໂອ້ ໄປຮຽນບໍ່ແມ່ນຄວາມເອົາໃຈໃສ່ເຂົາເຈົ້າ ສ່ຳໃດເຂົາເຈົ້າກໍໄປ. ແຕ່ວ່າຊົມເຊີຍເນາະ ຊົມເຊີຍ ຊົມເຊີຍຫຼາຍໆ. ຮອດຝັ່ງແລ້ວພີ່ນ້ອງ. ໂອ້ ລົດແຕ່ລະຄັນນີ້ເພື່ອຊິຂ້າມໄດ້ ບໍ່ແມ່ນຂອງງ່າຍເດີ ບໍ່ແມ່ນຂອງງ່າຍ ບໍ່ແມ່ນຂອງງ່າຍ. ດຽວຊິອັບເດດໃຫ້ເບິ່ງວ່າລົດໃຫຍ່ຄັນໜຶ່ງເທົ່າໃດເນາະ ແລ້ວກະລົດຈັກຄັນເທົ່າໃດ. ດຽວ ບ່າວຕຽງຊິອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງກັບເສັ້ນທາງສາຍທາງນີ້. ຜູ້ໃດທີ່ເດີນທາງມາທາງນີ້ກໍຕຽມໂຕໃຫ້ມັນຖືກຕ້ອງຫັ້ນນະ ຈັ່ງໄດ້ຮູ້ຂໍ້ມູນຂ່າວສານຕື່ມ. ສຳລັບລົດໃຫຍ່ນີ້ ເພິ່ນໄປນີ້ ໂອ້ ບໍ່ແມ່ນທຳມະດາເລີຍ. ລົດຄັນກ່ອນນະ ລູກໝາກຈົນຫຼຸດລະ. ໄປ ທີມງານເຮືອບັກ ໄປ ເຮົາຂ້າມບາດນີ້ ເອົາຂ້າມກ່ອນ ລົດຈັກບາດນີ້ ຮອດທີ່ເຮົາແລ້ວ. ອ້າວ ພີ່ນ້ອງເອີຍ ບໍ່ແມ່ນທຳມະດາ. ເພື່ອຊິທ່ຽວໄປທ່ຽວມາໄດ້ ເຂົາເຈົ້າກໍໃຊ້ເຮືອສາມເຫຼັ້ມພຸ້ນເດ້ ໃຊ້ເຮືອສາມເຫຼັ້ມ. ໄປເລີຍບໍ່? ຊື້ເລີຍເນາະ. ໄປເລີຍ ໄປເລີຍ. ເທົ່າໃດພໍ່? 50 50 ພັນເນາະ. ເອີ ໂອ້ ໄປທາງໃດຕຽງ? ໂດຍ ໄປທາງໃດ? ໄປບົວລະພານີ້. ບົວລະພາ. ເຮັດໃດລົດນີ້ວະ? ແມ່ນແຫຼະ. ໂອ້ ສຽວ ສຽວຫຼາຍ. ຍອມ ຍອມ ເຮົາຍອມລະເຮົາ. ພໍ່ ດຽວໄປເບິ່ງ ບັດເອົາເດັກນ້ອຍມາເດ້ ເອົາໃສ່ອັນໃດພໍ່? ໂອ້ ເດັກນ້ອຍ. ເອີ ຄັນນັ້ນນະຍັງອັນນັ້ນຢູ່ຫັ້ນນະ ຊິຂຶ້ນໄດ້ຢູ່ບໍ່? ໄປລະ ບໍ່ໄປລະ. ເຮົາເບິ່ງຕີນເຊີ ເບັດອອກແລ້ວ. ເອີ ບໍ່ໄປແລ້ວ ບໍ່ໄປ ໄດ້ແລ້ວ ໄດ້ແລ້ວ ເຂົ້າຕົ້ມ ເຂົ້າຕົ້ມອັນນັ້ນແລ້ວ ເຂົ້າຕົ້ມພັບແລ້ວ. ເດີພີ່ນ້ອງ ໂອ້ ບໍ່ແມ່ນເລື່ອງງ່າຍເດີ ເອົາຂ້າມນີ້ເດີ. ຕອນນີ້ນ້ອງໆນັກຮຽນກໍຕຽມຊິຂ້າມມາ ເຂົາເຈົ້າກໍເອົາໃສ່ເຮືອບັກນີ້. ສຸດຍອດແລ້ວພີ່ນ້ອງ ເສັ້ນທາງຖືວ່າຈົບຂ່າວ ຈົບຢູ່ຈຸດນັ້ນເລີຍ. ລົດຄັນນັ້ນແຫຼະແມ່ນແລ້ວລະ ຄັນສົ່ງຫັກລະ ລໍ້ລ້ຽວບໍ່ໄປເລີຍ. ນ້ອງໆລູກຫຼານໄປໂຮງຮຽນກັບມາພຸ້ນເນາະພີ່ນ້ອງເນາະ ຫຼາຍໆເລີຍ. ເດັກນ້ອຍໄປຮຽນ ກັບມາຈາກໂຮງຮຽນເນາະ ນ້ອງໆກັບມາຈາກໂຮງຮຽນ. ສີສັນຂອງການເດີນທາງເສັ້ນທາງສາຍນີ້ກໍຄືການນັ່ງບັກ ເອົາລົດຂຶ້ນບັກ ເອົາລົດຂຶ້ນເຮືອຂ້າມນ້ຳພະນັງ. ນ້ຳພະນັງແມ່ນບໍ່ອັນນີ້ຮະ? ນ້ຳອີ່ຫຍັງກໍອັນນີ້? ໂອ້ຍ ນ້ຳເຊລະວະ ເຮົາລະວ່ານ້ຳພະນັງ. ບໍ່ແມ່ນເນາະ ນ້ຳພະນັງເນາະ ນ້ຳເຊເດີພີ່ນ້ອງເດີ ນ້ຳເຊ ນ້ຳເຊ ຂ້າມນ້ຳເຊ ນ້ຳເຊເນາະ ອັນນີ້ເນາະ. ໂອ້ ເຮົາລະວ່ານ້ຳພະນັງ. ອ້າຍ ມາບາດນີ້ ໂອ້ ຫຼາຍແທ້ພຸ້ນນະ. ເອົາ ຕັ້ງໃຈຮຽນ ຕັ້ງໃຈຮຽນ. ໄປ ເກັ່ງຫຼາຍ ເກັ່ງຫຼາຍ. ເລີກຮຽນ ເລີກຮຽນ ນ້ອງໆເພິ່ນເລີກຮຽນ. ເກັ່ງ ເກັ່ງ ເກັ່ງ. ແລ້ວ ໄປທາງເຮົາກັນບັດນີ້ ບ່າວຕຽງກໍອອກເດີນທາງຕໍ່ ໄປບົວລະພານີ້ເນາະ ນ້ອງໆເລີກຮຽນ. ໂອ້ ເລີກຮຽນແລ້ວບັດນີ້ ທາງນີ້ກໍໄດ້ ຝຣັ່ງຂຶ້ນບາດນີ້ ຜູ້ໃດກໍເດີນທາງສາຍນີ້ແຫຼະ.